ຄົນ. ລາວກັບໄທ ໃຜເປັນພີ່ເປັນນ້ອງ? ຜູ້ໃດຮູ້ກະຄອມເມັນມາແດ່ເດີເນາະ ເພື່ອຈະບອກກັນ ແລະກະຈະໄດ້ເນາະ ແຕ່ກ່ອນ ແລະເປັນປະເທດທີ່ວ່າບໍ່ຕ້ອງໃຊ້ລ່າມແປພາສາ ເພາະວ່າມັນເວົ້າໃກ້ຄຽງກັນຫຼາຍເນາະ ແທບຊິວ່າຢາກຄືກັນເລີຍແຫຼະພີ່ນ້ອງເອີຍ. ແລະເປັນປະເທດທີ່ວ່າໃກ້ຕິດກັນ ແບບຄວາມຮູ້ສຶກນີ້ ມັນເກີດຂຶ້ນອີ່ຫຼີພີ່ນ້ອງ ຄຳວ່າໄທລາວເປັນພີ່ນ້ອງກັນເນາະ ເພາະວ່າຕູ້ຄຳກໍໄດ້ມາໂຕມາໃຫຍ່ຢູ່ປະເທດໄທເນາະ ກະສຳຜັດ ຫຼືວ່າຮູ້ສຶກໄດ້ພີ່ນ້ອງເອີຍ. ແລະທີ່ທຸກຄົນສົງໄສຢາກຮູ້ເລີຍນີ້ພີ່ນ້ອງເອີຍເນາະ ບໍ່ວ່າຊິເປັນທາງຕິກຕັອກທີ່ເຂົາເອົາລົງກ່ຽວກັບລາວໄທເນາະ ຫຼືວ່າລາວສອງປະເທດນີ້ແຫຼະ ບາງຄົນກໍຊິຖາມເລີຍວ່າ ໃຜເປັນພີ່ເປັນນ້ອງ? ເອົ້າ ທຸກຄົນ ລາວກັບໄທ ໃຜເປັນພີ່ເປັນນ້ອງ? ຜູ້ໃດຮູ້ກະຄອມເມັນມາແດ່ເດີເນາະ ເພື່ອຈະບອກກັນ ແລະກະຈະໄດ້ຮູ້ກັນສັກທີເນາະ ວ່າໄທກັບລາວນີ້ ໃຜເປັນພີ່ໃຜເປັນນ້ອງ ໄທເປັນພີ່ ຫຼື ລາວເປັນພີ່ນະຄັບ. ຕູ້ຄຳ ປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານເດີເນາະ ທີ່ເຂົ້າມາຊົມ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີພໍ້ຕູ້ຄຳມື້ນີ້ພີ່ນ້ອງເອີຍ ຢູ່ຫ້ອງຄືເກົ່າເນາະ ມານັ່ງມາລົມມາຄຸຍ ມາແຊປະສົບການກັນພີ່ນ້ອງເອີຍເນາະ ຫຼືວ່າມານັ່ງໃຫ້ກຳລັງໃຈ ເວົ້າເຖິງເລື່ອງຂ່າວສານທີ່ເກີດຂຶ້ນຢູ່ທຸກມື້ທຸກວັນນີ້ພີ່ນ້ອງເອີຍເນາະ. ມັນເປັນຈັ່ງໃດພີ່ນ້ອງເອີຍເນາະ ມັນເປັນຈັ່ງໃດ? FC ເນາະ FC ທຸກຄົນ ແລ້ວກະບໍ່ວ່າຊິເປັນ FC ສາຍເຖື່ອນເນາະ ທີ່ວ່າໄດ້ເຂົ້າເບິ່ງມາຊົມ ທີ່ຕູ້ຄຳໄດ້ເວົ້າເລື່ອງລາວກ່ຽວກັບໄທລາວເນາະ ພີ່ນ້ອງເອີຍເນາະ ຕອນທີ່ວ່າຕູ້ຄຳໄດ້ທຳຄລິບມາຕອນນັ້ນນະນະ ເວົ້າກ່ຽວກັບປະເທດໄທກັບປະເທດລາວ ພີ່ນ້ອງເອີຍເນາະ ກະໄດ້ຄຸຍກັນ ກະໂທຄຸຍລົມກັນກັບ FC ແຫຼະພີ່ນ້ອງເອີຍເນາະ ແລະ ຕູ້ຄຳກະຢາກຖາມເນາະ ຢາກຖາມທຸກຄົນທີ່ເບິ່ງຢູ່ຕອນນີ້ພີ່ນ້ອງເອີຍເນາະ ຫຼືວ່າຄົນທີ່ເປັນຄົນໂບຮຳໂບຮານ ຜູ້ເຖົ້າຜູ້ໂອທີ່ເບິ່ງຢູ່ຕອນນີ້ເນາະ ໃນສະໄໝທີ່ວ່າເຮົາຍັງບໍ່ທັນໄດ້ເກີດນີ້ເປັນແນວໃດເນາະພີ່ນ້ອງເນາະ. ກະໂລກໂຊຊຽວນີ້ ບໍ່ວ່າຊິເປັນຕິກຕັອກ ຂ່າວສານບ້ານເມືອງເນາະ ແຕ່ຕູ້ຄຳໃຫຍ່ຂຶ້ນມານີ້ ຕູ້ຄຳໃຫຍ່ຂຶ້ນມານີ້ ກະໄດ້ຍິນເລີຍວ່າ ໄທລາວພີ່ນ້ອງກັນ ພີ່ນ້ອງເອີຍເນາະ. ມື້ນີ້ມານັ່ງລົມນັ່ງຄຸຍກັນເລື່ອງເຫດການບ້ານເມືອງ ຫຼືວ່າລະຫວ່າງສອງປະເທດ ປະເທດໄທກັບປະເທດລາວເນາະ ພີ່ນ້ອງເອີຍ. ເປັນຫຍັງຄືວ່າອັນແນວນັ້ນເນາະ ມັນກະມີ FC ພີ່ນ້ອງ ມີ FC ຫຼືວ່າຄົນທີ່ຕິດຕາມຕູ້ຄຳ ແລ້ວກະເບິ່ງຄລິບຂອງຕູ້ຄຳ ຕັ້ງແຕ່ຕູ້ຄຳເຮັດພຸ້ນແຫຼະເນາະ ແລ້ວກະບອກວ່າຮູ້ສຶກຖືກຊະຕາເນາະ ຖືກຊະຕາ ແລ້ວກະໄດ້ເວົ້າໄດ້ຄຸຍກັນເຖິງລາວກັບໄທ ທີ່ມາທີ່ໄປ ພີ່ນ້ອງເອີຍເນາະ. ລາວວ່າ ລາວນີ້ເປັນບັນພະບຸລຸດ ບັນພະບຸລຸດຂອງໄທ ພີ່ນ້ອງ. FC ຂອງຕູ້ຄຳຊ່ອຍກັນພິຈາລະນາ ແລ້ວກໍຟັງ ທີ່ຕູ້ຄຳໄດ້ຄຸຍໄດ້ລົມກັນກັບ FC ນີ້ ຄຸຍຖືກເລື່ອງ ຫຼືວ່າຖືກທຸກຂໍ້ທີ່ກ່ຽວກັບລາວໄທຫຼືບໍ່ເນາະ. ແຕ່ຖ້າວ່າຕູ້ຄຳເວົ້າຜິດພາດປະການໃດເນາະ ກະກາບຂໍໂທດຂໍອະໄພຫຼາຍໆເດີເນາະ. ເລື່ອງທີ່ຕູ້ຄຳອາດຈະຮູ້ເທົ່າບໍ່ເຖິງການກະມີ ຮູ້ແດ່ບໍ່ຮູ້ແດ່ຫັ້ນແຫຼະເນາະ. ແຕ່ວ່າຫຼັກໆນີ້ຄື FC ຜູ້ນີ້ນີ້ ລາວກະຮັກແພງຖືກຊະຕາຕູ້ຄຳ ລາວກະ ຄືຊິເປັນຄົນທີ່ວ່າໂບຮຳໂບຮານຢູ່ເນາະ ກໍທັນໃນສະໄໝນັ້ນຢູ່ ຄືລາວກໍໂທມາຫຼິ້ນມາຄຸຍກັນເນາະ ແລ້ວກໍຄຸຍກັນເວົ້າເຖິງເລື່ອງໄທລາວ ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ມັນກໍເກີດໃນສິ່ງທີ່ບໍ່ດີລະຫວ່າງຊາຍແດນຂະເໝນກັບໄທຫັ້ນແຫຼະເນາະ ພີ່ນ້ອງ ກໍເລີຍເບິ່ງຂ່າວ ຕິດຕາມຂ່າວເນາະ ເລີຍຮູ້ສຶກວ່າ ຄຳທີ່ວ່າໄທກັບລາວເປັນພີ່ນ້ອງກັນນີ້ ມັນກໍບົ່ງບອກເຫັນວ່າ ມັນແມ່ນອີ່ຫຼີ ຄ້າຍອີ່ຫຼີ ພີ່ນ້ອງເອີຍເນາະ. ເລື່ອງນີ້ສັງເກດບໍ່ພີ່ນ້ອງ? ນີ້ພີ່ນ້ອງສັງເກດບໍ່? ບໍ່ວ່າຊິເປັນນ້ຳຖ້ວມ ບໍ່ວ່າຊິເປັນເລື່ອງຮ້າຍໆທີ່ເກີດນີ້ ໄທເກີດ ລາວກໍຕ້ອງເກີດ. ຍົກຕົວຢ່າງເຊັ່ນ ຄືບໍ່ແກ້ວ ວ້າແດງນະຈະເຂົ້າມາຍຶດບໍ່ແກ້ວເນາະ ແລະ ອັນນີ້ຄືກັນ ຂະເໝນຊິເຂົ້າມາຍຶດແຜ່ນດິນໄທ ພີ່ນ້ອງເອີຍເນາະ. ຊຶ່ງສອງປະເທດນີ້ຊິເຈີບັນຫາ ຫຼືວ່າເລື່ອງລາວອີ່ຫຍັງນີ້ ເຮັດຄ້າຍໆກັນ ພີ່ນ້ອງເອີຍເນາະ ຄ້າຍໆກັນ. ເຮົາກັບ FC ກໍໄດ້ຄຸຍກັນ ເວົ້ານົກຫົວມ່ວນ ໃຫ້ກຳລັງໃຈກັນນີ້ແຫຼະວ່າ ໄທກັບລາວນີ້ເປັນພີ່ນ້ອງກັນຈັ່ງໃດເນາະ? ລາວເປັນບັນພະບຸລຸດຂອງໄທ ແຕ່ເຖົ້າແຕ່ແກ່ ຕັ້ງແຕ່ແຖບພາກອີສານເນາະ ແຕ່ກ່ອນ ແລະ ເປັນປະເທດທີ່ວ່າບໍ່ຕ້ອງໃຊ້ລ່າມ ລ່າມແປພາສາ ເພາະວ່າມັນເວົ້າໃກ້ຄຽງກັນຫຼາຍເນາະ ແທບຊິວ່າຢາກຄືກັນເລີຍແຫຼະ ພີ່ນ້ອງເອີຍ. ແລະ ເປັນປະເທດທີ່ວ່າໃກ້ຕິດກັນ ແບບຄວາມຮູ້ສຶກນີ້ ມັນເກີດຂຶ້ນອີ່ຫຼີພີ່ນ້ອງ ຄຳວ່າໄທລາວເປັນພີ່ນ້ອງກັນເນາະ. ເພາະວ່າຕູ້ຄຳກໍໄດ້ມາໂຕມາໃຫຍ່ຢູ່ປະເທດໄທເນາະ ກໍສຳຜັດ ຫຼືວ່າຮູ້ສຶກໄດ້ພີ່ນ້ອງເອີຍ. ແລະ ທີ່ທຸກຄົນສົງໄສຢາກຮູ້ເລີຍນີ້ພີ່ນ້ອງເອີຍເນາະ ບໍ່ວ່າຊິເປັນທາງຕິກຕັອກທີ່ເຂົາເອົາລົງກ່ຽວກັບລາວໄທເນາະ ຫຼືວ່າລາວສອງປະເທດນີ້ແຫຼະ ບາງຄົນກໍຊິຖາມເລີຍວ່າ ໃຜເປັນພີ່ເປັນນ້ອງ? ເອົ້າ ທຸກຄົນ ລາວກັບໄທ ໃຜເປັນພີ່ເປັນນ້ອງ? ຜູ້ໃດຮູ້ກໍຄອມເມັນມາແດ່ເດີເນາະ ເພື່ອຈະບອກກັນ ແລະ ກະຈະໄດ້ຮູ້ກັນສັກທີເນາະ ວ່າໄທກັບລາວນີ້ ໃຜເປັນພີ່ໃຜເປັນນ້ອງ ໄທເປັນພີ່ ຫຼື ລາວເປັນພີ່ນະຄັບ. ນີ້ແຫຼະຄືທຸກຄົນສົງໄສ ແລະ ກະຫຼາຍໆຄົນຖາມມາກມາຍເລີຍເນາະ ໃນໂລກໂຊຊຽວ ແລະ ຊຶ່ງເວລາເກີດເລື່ອງລາວທີ່ບໍ່ດີນີ້ ເຫັນບໍ່ ສ່ວນມາກກໍຊິເກີດແບບຄ້າຍໆກັນເນາະ ແຕ່ວ່າມັນມີກຸ່ມຄອມມູນິດ ຫຼືວ່າລາວນີ້ເນາະ ເປັນລາວນີ້ມີພັກດຽວ ຊຶ່ງກຸ່ມເປັນຫົວໜ້າຄອມມູນິດ ຫຼືວ່າຫຍັງນີ້ ຈະຍຸແຍ່ ເວົ້າໃຫ້ໄທຈັ່ງຊັ້ນຈັ່ງຊີ້ ແລະ ສອນເນາະ ສອນລູກຫຼານລາວນີ້ ທີ່ກຳລັງໃຫຍ່ນີ້ ໃຫ້ເປັນໄປຕາມເພິ່ນ ຢ່າເອົາແບບຢ່າງໄທ ຫຼາຍພັກຫຼາຍພວກ ອີ່ຫຍັງປະມານນີ້ນະ ພີ່ນ້ອງເນາະ. ຕາມທີ່ວ່າເຮົາໄດ້ເບິ່ງ ທີ່ຕູ້ຄຳໄດ້ຕິດຕາມຂ່າວສານບ້ານເມືອງ ຫຼືວ່າພິຈາລະນາຄິດໄປຕາມທີ່ເຈີເຫດການ ຫຼືວ່າເຄີຍເຫັນເນາະ ຕາມຂ່າວ ຊິຜິດຫຼືຖືກ ຕູ້ຄຳກໍບໍ່ຮູ້ເນາະ ເພາະວ່າຕູ້ຄຳກໍຍັງ ວ່າຕູ້ຄຳເກີດມານີ້ກໍຍັງຢາກຈະເລີນແລ້ວ ກຳລັງຈະຈະເລີນເນາະ ໄຟຟ້າກໍເຂົ້າຮຽບຮ້ອຍແລ້ວໃນໝູ່ບ້ານຂອງຕູ້ຄຳ ແຕ່ຕູ້ຄຳໃຫຍ່ຂຶ້ນມາກໍໄດ້ຍິນເລີຍເດ້ພີ່ນ້ອງ ລາວໄທພີ່ນ້ອງກັນ ລາວໄທພີ່ນ້ອງກັນເນາະ ແຕ່ປະເດັນຄືລາວກັບໄທນີ້ໃຜເປັນພີ່ເປັນນ້ອງເນາະ. ສ່ວນມາກນີ້ ຫຼາຍຄົນກໍວ່າໄທເປັນພີ່ ລາວເປັນນ້ອງເນາະ. ເມື່ອກ່ອນໄທລາວນີ້ຢູ່ເຊື້ອໄຂໂຄດເຫງົ້າຕະກູນບັນພະບຸລຸດນີ້ລາວ ພີ່ນ້ອງເນາະ ລາວ ກ່ອນຊິມາເປັນກຸງເທບມະຫານະຄອນເນາະ ກ່ອນຊິມາເປັນອານາຈັກໄທ ພີ່ນ້ອງເອີຍ. ແລະ ທີນີ້ກໍໄດ້ຫຼາຍພັກຫຼາຍພວກເນາະ ຄອມມິວນິດກໍກວາດລ້າງ ແລະ ເອົາກຸ່ມອື່ນທັງລາວແບບ ບໍ່ແມ່ນສະໄໝນັ້ນແຫຼະທີ່ເພິ່ນກວາດຖິ້ມແລ້ວເນາະ ໃນສະໄໝຝຣັ່ງເສດຫັ້ນແຫຼະພີ່ນ້ອງ ແລ້ວກໍເອົາລາວມາປົກຄອງ ຫຼືວ່າມາເຫັນກັນທຸກຊຸມື້ນີ້ແຫຼະເນາະ. ເພິ່ນກໍເລີຍເອົາແບບນີ້ ເອົາແມ່ນ້ຳໂຂງນີ້ກັ້ນເລີຍ ເອົາແມ່ນ້ຳໂຂງນີ້ເປັນຫຼັກເລີຍເນາະ. ຄືຫ່າງກັນແຄ່ນັ້ນເອງພີ່ນ້ອງເນາະ ມັນກໍບໍ່ໄດ້ໄກກັນເດ້ ສຳລັບໄທລາວ. ສ່ວນມາກທີ່ວ່າບາງຄົນກໍເວົ້າດຣາມາ ຫຼືວ່າບູລີເນາະ ບູລີໃຫ້ເກີດເກາະຄວາມຂັດແຍ່ງກັນ ຫຼືວ່າບໍ່ຮັກບໍ່ແພງກັນໃນໄທລາວນີ້ແຫຼະເນາະ. ທີ່ຈິງແລ້ວນະ ປະຊາຊົນເຮົາ ຫຼືວ່າຢ່າງຕູ້ຄຳນີ້ກະຄິດວ່າເປັນພີ່ນ້ອງກັນອີ່ຫຼີນະພີ່ນ້ອງເນາະ. ຮູ້ສຶກແບບພູມໃຈນະ ພູມໃຈ ແລ້ວກະດີໃຈພີ່ນ້ອງເອີຍເນາະ. ເວລາເຫັນໄທເຈີວິກິດແບບນີ້ ໂຈມຕີແບບນີ້ ຫຼືເປັນແນວນັ້ນແນວນີ້ ເຮົາກໍຍັງຄິດເນາະ. ແລະເຫັນບໍ່ ເວລານັ້ນ ພີ່ນ້ອງໄທນີ້ໄປຊ່ອຍເດ້ພີ່ນ້ອງ ໄປຊ່ອຍພີ່ນ້ອງທາງລາວ ເວລານ້ຳຖ້ວມນ້ຳຫຍັງເນາະ. ມັນກະກາຍເປັນວ່າໄທຈະເປັນພີ່ມາກກວ່າເນາະ. ອັນນີ້ຄືຄວາມຄິດເຫັນຂອງຕູ້ຄຳ. ແຕ່ວ່າທຸກຄົນທີ່ເບິ່ງຢູ່ຕອນນີ້ ກະຄິດແບບດຽວກັນກັບຕູ້ຄຳບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ? ສຳລັບເລື່ອງທີ່ຕູ້ຄຳຄຸຍກັນກັບ FC ນີ້ເນາະ ໄທລາວໃຜເປັນພີ່ເປັນນ້ອງ ມັນຍັງຕິດແຕ່ຂໍ້ດຽວນີ້ແຫຼະ ໄທລາວນີ້ຕິດຂໍ້ດຽວນີ້ ຕິດຂໍ້ດຽວນີ້ ໃຜກໍຢາກເປັນພີ່ບາດນີ້ເນາະ ໃຜກໍຢາກເປັນນ້ອງ ແຕ່ຕູ້ຄຳນະ ຂໍເປັນນ້ອງດີກວ່າເນາະ ເພາະວ່າເປັນພີ່ນີ້ ຄືຕ້ອງເປັນເສົາຫຼັກເລີຍເດ້ ເປັນເສົາຫຼັກ ຫຼືວ່າເປັນຜູ້ຢູ່ເບື້ອງໜ້າເນາະ ຫຼືວ່າກອງທັບໜ້າ ທີ່ຄອຍດູແລນ້ອງ ອີ່ຫຍັງປະມານນີ້ນະພີ່ນ້ອງ ແລະນ້ອງກໍຄອຍຊັບພອດອ້າຍ ຫຼືວ່າຊ່ອຍຢູ່ຂ້າງໆເນາະ. ແຕ່ພີ່ຊາຍນີ້ຄືເປັນຜູ້ນຳເລີຍ ເປັນຜູ້ທີ່ແບກພາລະ ຫຼືວ່າເປັນເສົາຫຼັກຫັ້ນແຫຼະເນາະ. ນີ້ຄືປຽບທຽບແບບພີ່ກັບນ້ອງເນາະ. ບາງເທື່ອນ້ອງນີ້ເຮັດຫຍັງກະຕ້ອງອາໄສພີ່ເນາະ. ບາງເທື່ອພີ່ຊິອອກຮັບໜ້າແທນນ້ອງຕະຫຼອດ ແມ່ນບໍ່ພີ່ນ້ອງ? ນ້ອງນີ້ຂ້າອ້າຍໄດ້ ແຕ່ວ່າພີ່ນີ້ຂ້ານ້ອງບໍ່ໄດ້ເນາະພີ່ນ້ອງ. ນີ້ຄືຄຳສຸພາສິດເພິ່ນເວົ້າມາ ຕູ້ຄຳກໍໄດ້ຍິນ ຫຼືວ່າໄດ້ຟັງຫຼາຍໆຕໍ່ກັນມາວ່າ ນ້ອງຂ້າພີ່ໄດ້ເນາະ ນ້ອງທຳຮ້າຍພີ່ໄດ້ ແຕ່ພີ່ທຳຮ້າຍນ້ອງໄມ່ໄດ້ ເປັນເພາະອີ່ຫຍັງພີ່ນ້ອງ? ຫຶ ເນາະ ກໍຄືນ້ອງຂ້າອ້າຍໄດ້ ແຕ່ອ້າຍນີ້ຂ້ານ້ອງບໍ່ໄດ້ເນາະ. ເພາະສະນັ້ນ ໃຜເປັນພີ່ນີ້ກໍຈະໜັກແດ່ພີ່ນ້ອງເອີຍເນາະ ຄອຍຊ່ວຍເຫຼືອ ຄອຍເບິ່ງກັນ ຈັ່ງຊີ້ແຫຼະເນາະ. ເອົ້າ FC ພິຈາລະນາເບິ່ງວ່າມັນແມ່ນອີ່ຫຼີບໍ່ ທີ່ຕູ້ຄຳເວົ້າກັບ FC ເນາະ ຫຼືວ່າກັບຜູ້ໃຫຍ່ທີ່ລາວຕິດຕາມຕູ້ຄຳ ແລະ ໄດ້ໂທຄຸຍກັນເຫດການບ້ານເມືອງ ແລະກະທີ່ມາທີ່ໄປລາວໄທນີ້ແຫຼະເນາະ. ກະເວົ້າເຖິງວ່າ ເພິ່ນກະຄຸຍກັນຖາມຕູ້ຄຳ ມາໄທຈັ່ງຊັ້ນຊີ້ແຕ່ດົນໄປເນາະ ແຕ່ຕູ້ຄຳກະບອກວ່າມາຕັ້ງແຕ່ອາຍຸ 8-9 ຂວບ ມາກັບພໍ່ແມ່ເນາະ. ລາວກໍໄດ້ເວົ້າເລື່ອງລາວ ໂອ້ ດີແລ້ວ ລາວໄທເປັນພີ່ນ້ອງກັນ ລາວວ່າເນາະ. ຕູ້ຄຳກໍເລີຍຄິດ ໂອ້ ຄິດ ນຶກອອກເລີຍວ່າ ລາວກັບໄທໃຜເປັນພີ່ເປັນນ້ອງເນາະ ກໍເລີຍຄຸຍກັນພີ່ນ້ອງ ຄຸຍກັນ. ແຕ່ວ່າຄວາມຮູ້ສຶກຂອງຕູ້ຄຳນີ້ ຕູ້ຄຳວ່າໄທນະເປັນພີ່ແນ່ນອນ. ນີ້ຄືຄວາມຮູ້ສຶກຂອງຕູ້ຄຳເດ້. ຄືທຸກຄົນເນາະ FC ຂອງຕູ້ຄຳນີ້ ພິຈາລະນາເບິ່ງ ແລ້ວກະອອກຄວາມຄິດຄວາມເຫັນນຳກັນວ່າ ລາວໄທ ໃຜເປັນພີ່ເປັນນ້ອງເນາະ. ໃນຄວາມສ່ວນຕົວຂອງຕູ້ຄຳນີ້ ຕູ້ຄຳຮູ້ສຶກວ່າໄທນີ້ເປັນພີ່ເນາະ ໄທນີ້ເປັນພີ່ ພີ່ນ້ອງເອີຍເນາະ. ເອົ້າ FC ຄອມເມັນມາວ່າແມ່ນອີ່ຫຼີບໍ່ເນາະ. ສິ່ງທີ່ຕູ້ຄຳຄຸຍກັບ FC ເວົ້າກັບ FC ນີ້ ມັນຖືກຕ້ອງບໍ່ ຫຼືວ່າກຳລັງຄຸຍກັນຜິດ ເຂົ້າໃຈຜິດ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ສຳລັບເລື່ອງລາວສອງປະເທດນີ້ ພີ່ນ້ອງເອີຍເນາະ ລາວໄທພີ່ນ້ອງກັນ. ຫຼາຍຄົນກໍ ເອ ລາວເປັນນ້ອງ ຫຼືລາວເປັນພີ່ ໄທເປັນນ້ອງ ຫຼືໄທເປັນພີ່ເນາະ. ນີ້ແຫຼະພີ່ນ້ອງ ຂ່າວສານເຫດການບ້ານເມືອງ ກະມີຂໍ້ຂັດແຍ່ງກັນດິນແດນເນາະ ຕິດຊາຍແດນຂະເໝນກັບໄທ ນີ້ແຫຼະພີ່ນ້ອງເອີຍ. ທາງນີ້ກໍເກີດມີບັນຫາເນາະ ແລະ ລາວກະວ່າແດ່ຈະມາຍຶດບໍ່ແກ້ວ ຕັ້ງກຸ່ມກໍ່ການຮ້າຍ ບຸກເຂົ້າຖະຫຼົ່ມກັນເນາະ. ນີ້ຄືຂ່າວພີ່ນ້ອງເອີຍ ເບິ່ງໄປຕາມຂ່າວເນາະ. ທີ່ຈິງແລ້ວນະ ເບື້ອງເທິງເບື້ອງບົນເພິ່ນກະບໍລິຫານເຕັມທີ່ນັ້ນແຫຼະເນາະ ເພື່ອປະຊາຊົນ ຢາກໃຫ້ປະຊາຊົນຢູ່ດີກິນສຸກນອນຫຼັບ ບໍ່ມີຫຍັງເນາະພີ່ນ້ອງເນາະ. ແຕ່ວ່າຂ່າວທີ່ເບິ່ງນະ ໂອ້ ພີ່ນ້ອງ ຕາມຊາຍແດນຂະເໝນນີ້ ເຂົາເຈົ້າວາງລະເບີດໄວ້ເບິດເລີຍເດ້ ວາງລະເບີດໄວ້ເບິດເລີຍເນາະ. ມີຊາວບ້ານ ຫຼືວ່າຄົນທີ່ບໍ່ຄຸ້ນເຄີຍໃນແຖວນັ້ນ ຫຼືວ່າເພິ່ງຍ້າຍໄປຢູ່ ເຂົ້າໄປຫາຂອງປ່າ ໄປຢຽບກັບລະເບີດຂາຂາດ ພີ່ນ້ອງເອີຍເນາະ ຂາຂາດ. ທະຫານໄທນີ້ເຂົ້າໄປບໍ່ໄດ້ເດ້ ກະບໍ່ຮູ້ວ່າເຂົ້າໄປແລ້ວກໍຢຽບລະເບີດຊ້ຳອີກເນາະ. ມີແຕ່ທະຫານຂະເໝນທີ່ຊ່ອຍ ພີ່ນ້ອງເອີຍເນາະ ຕາມທີ່ເຮົາເບິ່ງຂ່າວ. ອັນຕະລາຍ ພີ່ນ້ອງເອີຍເນາະ ໃນໜັງໃນລະຄອນທຸກເລື່ອງນີ້ ແມ່ນເລື່ອງຈິງ ເກີດເອົາມາສະແດງນີ້ ຄືເອົາມາຈາກເລື່ອງຈິງອີ່ຫຼີ ພີ່ນ້ອງເອີຍເນາະ. ມາທົບທວນເບິ່ງແລ້ວ ຂຽນບົດບາດເປັນເລື່ອງຈິງທັງນັ້ນເລີຍເນາະ. ເອົາ ໂອເຄ ພີ່ນ້ອງ ສຳລັບເລື່ອງນີ້ ຕຸກຄຳກະຝາກໄວ້ສ່ຳນີ້ເນາະ. ກ່ອນອື່ນກະຂໍຂອບຄຸນຂອບຄຸນເດີ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ ກົດ Subscribe ແລະ ກົດຕິດຕາມ ກົດເບິ່ງໂຄສະນາໃຫ້ຕຸກຄຳ ພີ່ນ້ອງເອີຍ. ຄຳເວົ້າທີ່ບໍ່ເໝາະສົມ ພາບອັນໃດບໍ່ຊັດເຈນ ກະກາບຂໍໂທດຂໍອະໄພເດີ ພີ່ນ້ອງເອີຍເນາະ. ບາງເທື່ອຕຸກຄຳກະອາດຊິຮູ້ເທົ່າບໍ່ເຖິງການເນາະ ກະອອກມາແຊປະສົບການ ຫຼືວ່າອອກມາຂໍຄວາມຄິດເຫັນ ອອກມາຮຽນຮູ້ ອອກມາຫາຄວາມຮູ້ເພີ່ມເຕີມ ເພາະວ່າເຮົາກະຄຸຍກັນກັບ FC ເນາະ ເລື່ອງລາວ ໄທລາວ ເປັນພີ່ເປັນນ້ອງກັນນີ້ເນາະ. ກະເກີດຄຳຖາມຂຶ້ນມາເລີຍວ່າ ໃຜເປັນພີ່ເປັນນ້ອງ? ມັນກະແຕ່ໃດມາແລ້ວຄຳຖາມນີ້ເນາະ. ເລື່ອງຂັດແຍ່ງອັນອື່ນນີ້ບໍ່ເລີຍເນາະ ບໍ່ມີຫຍັງກັນ. ເບິ່ງໜັງກະເບິ່ງໜັງໄທ ລະຄອນຊ່ອງນັ້ນຊ່ອງນີ້ກະຂອງໄທເບິດ ເຄື່ອງບໍລິໂພກອີ່ຫຍັງກະນຳເຂົ້າຈາກໄທເນາະ. ບໍ່ມີຫຍັງທີ່ວ່າມີອະຄະຕິຕໍ່ກັນ ມີແຄ່ຄຳວ່າພີ່ກັບນ້ອງ. ໃຜກໍຢາກເປັນພີ່ ໃຜກໍບໍ່ຢາກເປັນນ້ອງເນາະ. ເອົາ ກະພິຈາລະນາເບິ່ງນຳກັນເນາະ. ກໍຝາກໄວ້ສ່ຳນີ້ ແມ່ນບໍ່ແມ່ນກໍຄອມເມັນກັນເຂົ້າມາແດ່ເດີ ພີ່ນ້ອງເອີຍເນາະ. ທ້າຍນີ້ສຸດນີ້ກະຊິໄດ້ຂໍຕົວກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.